ບໍ່ຄິດວ່າຊິໄດ້ ຄືວ່າລະເຫັນເຂົາເຈົ້າເອົາລົງຫຼາຍ ຊິໃສ່ໃນນີ້ແຫຼະ. ປ້າ ຊິໄດ້ກິນແກງ ຊິບໍ່ນຸ່ງສິ້ນເລີຍ ກໍລືມໃສ່ສົ້ງມາກໍເລີຍ ນີ້ເຕັມສິ້ນແລ້ວເນາະ. ເຮົາຊິໄປໃຫ້ຄຸນແມ່ເບິ່ງວ່າເພິ່ນຊິດີໃຈຫຼືບໍ່ທີ່ໄດ້ເຫັນເຫັດເນາະ. ເຮົາຊິຫຍອກເພິ່ນວ່າເຮົາໄດ້ເຫັດເນາະ. ນີ້ກໍຄືບໍ່ແມ່ນເຫັດກິນດອກ ເຫັດເບື່ອເນາະ. ແຕ່ບໍ່ຮູ້ວ່າ FC ໃດທີ່ວ່າເຄີຍກິນຫຼືວ່າໃດເນາະ. ອັນນີ້ຈະເປັນເຫັດກິນຫຼືບໍ່ນີ້ FC ຄອມເມັນມາເດີ. ເພິ່ນດີໃຈເນາະ. ແມ່ເອົາ ໄປຈະມາເຮັດ ສະບາຍດີ FC ຝັ່ງລາວ ແລະ ຝັ່ງໄທເນາະ. ມື້ນີ້ກະຊິພາທຸກຄົນໄປຫາແມງຈຸຈີຄືເກົ່າ ກະຊິເລາະຫາເຫັດແດ່ເນາະ ເພາະວ່າເຂົາເຈົ້າວ່າເຫັດປວກອອກ. ໜ້າສົດເລີຍບັດນີ້ ບໍ່ໄດ້ແຕ່ງໜ້າທາແປ້ງເລີຍ ໂຊມຄືຜີນີ້ ເພາະວ່າມື້ນີ້ກະມາຊ່ອຍວຽກອີ່ແມ່ຄືເກົ່າເນາະ. ດົນນານບໍ່ໄດ້ຖ່າຍຄລິບເນາະ ເປັນອາທິດ ເປັນສອງອາທິດພຸ້ນ ເພາະວ່າວຽກມັນຫຼາຍ ບໍ່ມີເວລາແດ່ເນາະ. ມີແຕ່ສິວໜ້າລະ. ມື້ນີ້ບໍ່ໄດ້ແຕ່ງໜ້າ ມາແບບສົດໆເລີຍນະ ສົດແຮງມື້ນີ້ ບໍ່ໄດ້ຊ່ວຍໜ້າຊ້ຳເນາະ. ໄປເບິ່ງ ເບິ່ງເນາະ. ອ້າວ ໂຕນີ້ໄດ້ອັນນັ້ນ ກະປອມ ມັນຄົບ ມັນໜີບມື. ໂອ້ ເຈັບເດ້ ປ້າ ຈົນຊ້ຳ. ນີ້ກໍຄືອາຫານເນາະ ກະປອມມັນຫຼາຍເດ້ ແຕ່ບໍ່ໄດ້ຈັບເນາະ. ອັນນີ້ລະຊິຈັບຖ່າຍຄ່າວໆໃຫ້ FC ເບິ່ງເນາະ. ກໍໄດ້ເນາະ ປຶບ ເຫັນບໍ່? ໄປເຮົາຊິຫາ ເພາະວ່າພໍ່ມັກກິນເນາະ. ເຮົານັ້ນ ຕອນນັ້ນມັກຢູ່ ແຕ່ວ່າດຽວນີ້ອາດບໍ່ປານໃດແລ້ວເນາະ. ໄປຫາຫຍັງກໍເອົາເລີຍນະ ເພາະວ່າເຫັນຫຍັງກໍກິນ. ຂຸດເລີຍເນາະ ເຫັນຈິລໍກໍເອົາຈິລໍພຸ້ນແຫຼະ. ຈັກໜ້ອຍກໍຊິຫາເຫັດປວກອີກເນາະ ເພາະວ່າເຂົາເຈົ້າວ່າມັນອອກແຫຼະ ແຕ່ບໍ່ໄດ້ອອກໄປໃສ ບໍ່ມີເວລາເນາະ. ເຮົາກໍມື້ນີ້ວ່າງ ຊິພາ FC ໄປຫາວ່າຊິໄດ້ຫຼືບໍ່. ໂອ້ ສອງໂຕເລີຍ ເພິ່ນພາດມາດຽວ ຜູ້ໄຂ່ແຕກ. ປ້າ ບໍ່ຊິ ຜູ້ມັນແລ່ນສີກັນເນາະ. ໂອ້ ໂອ້ ໄຂ່ແຕກເລີຍ ເພິ່ນຕີຖືກໄຂ່. ປ້າ ຄືຫຼາຍເດ້ອັນນັ້ນນີ້ ມັນໄລ່ເຊີງກັນເນາະ ແຕ່ວ່າເພິ່ນພາດກ່ອນ. ຜູ້ ເບິ່ງໄຂ່ເຕັມເລີຍນີ້. ນີ້ບັນຍາກາດຢູ່ນາເນາະ ມ່ວນ. ຕ້ອງຂໍໂທດຂໍອະໄພ FC ຫຼາຍໆຄົນເນາະ ທີ່ດົນນານບໍ່ໄດ້ເບິ່ງນີ້ ຈິລໍກັນນະ. ເບິ່ງ ໂຕໃຫຍ່ເດ ໃຫຍ່ເຕີບແລ້ວ ດຽວນີ້ມັນເລີ່ມຊິໃຫຍ່ແລ້ວເນາະ. ຜູ້ ຊິຈັບ ຊິຫາກິນຈິລໍນີ້ແຫຼະມື້ນີ້. ແມງຈຸຈີຄືຊິບໍ່ໄດ້ດອກ ເພາະວ່າຂີ່ ຂ້ອຍບໍ່ໄດ້ຂີ່ມື້ນີ້ເນາະ ຄືວ່າບໍ່ເຫັນ. ເຮ ຈິລໍກໍໄດ້. ປ້າ ນົກອິນຊີມັນຊິກິນໄກ່ພຸ້ນ ມັນເຫັນໄກ່ເນາະ. ໂອ້ ຍັງທຳມະຊາດ ຍັງອຸດົມສົມບູນຢູ່. ນີ້ເບິ່ງຈິລໍ ໂຕໃຫຍ່ ໃຫຍ່ເຕີບແລ້ວເນາະ ເລີ່ມຊິມີປີກແລ້ວແຫຼະ ເລີ່ມຊິພີຊິຕຸຍແລ້ວ. ໂອ້ ເບິ່ງເລັບກໍຄືເລັບຜີປອບ. ກໍເບິ່ງ ໃຫຍ່ເຕີບເນາະ ເພາະວ່າເລີ່ມໃຫຍ່ແລ້ວ ຈິລໍເບິ່ງ. ນີ້ ໃສ່ລະ ເຫັນແຕ່ກົ້ນມັນເນາະ. ເບິ່ງມັນລີເຮົາ ມັນເຕັ້ນອອກມາຈາກຫູມັນເນາະ ທີ່ເຮົາຂຸດ. ນີ້ ມັນກໍໃຫຍ່ຢູ່ດະ. ເຫັນອີກແລ້ວ ຫຼາຍ. ໂອ້ ມີແຕ່ອັນນັ້ນນະ. ຕ້ອງຂໍຂອບໃຈສຳລັບ FC ທີ່ຄອຍຊັບພອດ ແລະ ຕິດຕາມເຮົາຕະຫຼອດເນາະ. ຢ່າພາວໜ້າ ຢ່າພາວເບື່ອເດີ ເພາະວ່າຈັ່ງໃດກໍບໍ່ມີອີ່ຫຍັງຊິຖ່າຍແລ້ວ ມີແຕ່ຫາກິນນີ້ແຫຼະເນາະ. ຄືຊີວິດປະຈຳວັນເລີຍນີ້ ບໍ່ໄດ້ຄອນເທັນຄອນທັນແຕ່ຢ່າງໃດ. ໄປເບິ່ງວ່າຊິໄດ້ຫຼືບໍ່. ນີ້ ໄດ້ແລ້ວເນາະ ນ້ອຍກໍເອົາ ໃຫຍ່ກໍເອົາ. ໄປ ຄວາມເລິກຈົນບໍ່ເຫັນພຸ້ນ ຍັງອີກ ເຫັນແຕ່ກົ້ນມັນເນາະ ກະດິກກະດິກມັນ. ນໝົດ ສັບມັນເນາະ ຈົນມັນຂາດ ເອົາເລີຍ. ຕົວໃຫຍ່ເລີຍນີ້ ເບິ່ງ ໂອ້ ຮູ ຈັກຮູຫຍັງເນາະ ຄືຊິມີກົບລະມັ້ງ. ໄປລຸ້ນວ່າຊິມີຫຍັງໃນຮູນີ້ເນາະ. ນີ້ ຄືແບບມັນແປນຄັກຫັ້ນນະ ຄັນວ່າກົບແລ້ວມັນອອກແລ້ວບໍ່ຈັກເນາະ. ປ້າ ສຸເຈົ້າ ກົບອີ່ຫຼີ ບໍ່ໄດ້ພາດເນາະ ດີໃຈແຮງທີ່ຊິໄດ້ຂອງກິນເນາະ. ດຽວໃສ່ເບິ່ງ ຄືແບບບໍ່ຢາກເຊື່ອເລີຍນະ ກົບ ໂອ້ ມັນມີໜາມ. ເຫັນບໍ່ສຸເຈົ້າ ຄືກົບອີ່ຫຼີເນາະ ວ່າແລ້ວ ໂຫ ມັນຄືໃຫຍ່ ໂຫ ເບິ່ງຫາ. ປ້າ ດີໃຈທີ່ໄດ້ຂອງກິນໃຫ້ຜົວເນາະ ເພາະວ່າຜົວບໍ່ມັກກິນຈິໂປ່ມຈິລໍເນາະ. ໂອ້ ໂຕໃຫຍ່ເລີຍນີ້ ບໍ່ຄິດວ່າຊິໄດ້ເນາະ ເພາະວ່າຝົນຕົກ ຄິດວ່າມັນອອກແຫຼະ. ນີ້ເປັນຕາໂຄໂລຢູ່ ຄິດແລ້ວວ່າຕ້ອງເປັນກົບ. ຈັບເອົາ ເຮົາຈະບໍ່ຈົກເນາະ ເພາະວ່າໃຫ້ນ້ອງຈົກເນາະ. ນີ້ ໄປ ຕອນນີ້ກະຫາຈິລໍພໍແລ້ວ ຊິຫາເລາະເຫັດຕໍ່ເນາະ ວ່າຊິໄດ້ຫຼືບໍ່ ໄປລຸ້ນກັນວ່າຊິໄດ້ຫຼືບໍ່. ໄປ ອັນນີ້ຈະເປັນປ່າທີ່ເຮົາຊິຫາເນາະ. ປ້າ ສຸເຈົ້າ ປ້າ ເບິ່ງນີ້ ຫຼາຍແທ້ ປ້າ ນີ້ ປ້າ ເຕັມເອົາຍະຢູ່ນີ້ ມີແຕ່ເຫັດເດີສຸເຈົ້ານີ້. ໂອ້ ແມ່ນບໍ່ນີ້? ປ້າ ມີແຕ່ເຫັດບໍ່ໄດ້ ໃສ່ ປ້າ ຄືດອກໃຫຍ່ແທ້ນີ້ ແມ່ນເບິດເດີສຸເຈົ້ານີ້. ໂອ້ ເຫັນບໍ່? ປ້າ ຕົວນີ້ແຮງເລີຍນີ້. ໂອ້ ປ້າ ບໍ່ຄິດວ່າຊິໄດ້ ຄືວ່າລະເຫັນເຂົາເຈົ້າລົງຄລິບເນາະ. ໂອ້ ມີແຕ່ດອກໃຫຍ່ໆ ປ້າ ສຸເຈົ້າ ຫຼາຍແທ້ ເບິ່ງນີ້ ປ້າ ມີແຕ່ດອກໃຫຍ່ໆ ຄືກິ່ນຫອມດີວ່ະ. ນີ້ ເບິ່ງຊິເກັບໃຫ້ເນາະ ເບິ່ງມັນອອກມານີ້ບໍ່. ເອົາຕົວນີ້ ແຮງເລີຍຕົວນີ້ ເບິ່ງ ຊິໃສ່ໃນນີ້ແຫຼະ. ປ້າ ນີ້ ປ້າ ດີໃຈ ນີ້ ໃສ່ເສັ້ນນີ້ແຫຼະເນາະ ຜູ້ໃດຢາກກິນ ຜູ້ໃດຂີ້ດຽດກໍບໍ່ຕ້ອງກິນ. ເພາະວ່າບໍ່ໄດ້ເອົາຖົງມາເນາະ. ນີ້ ປ້າ ຊິໄດ້ກິນແກງເຫັດແລ້ວ ດີໃຈແຮງໂທ້ ເຕັມຢູ່ ເຫັນບໍ່? ໄປ ບໍ່ຮູ້ວ່າຊິໃສ່ໃນໃສ ມັນເຕັມແລ້ວເນາະນີ້. ໂງ່ ອີກດອກ ອີກດອກ ເຕັມ. ອໍ ມີແຕ່ເຫັດສຸເຈົ້າເອີຍ ນີ້ ຢຽບເບິດເລີຍເດ້ ນີ້ ມີແຕ່ດອກໃຫຍ່ໆ ພຸ້ນ. FC ໃດທີ່ວ່າຢາກກໍຢ່າລືມຄອມເມັນມາເດີ ຊິຝາກໃຫ້ ເພື່ອຊິຮອດ ເຫັດປວກມັນກໍເນົ່າແລ້ວເນາະ. ຢອກໆ ຈ້າ ນີ້ ການຫາຢູ່ຫາກິນຕາມບ້ານນອກມ່ວນແນວນີ້ເນາະ. ໂອ້ ຄືຫຼາຍແຮງນະ ເຕັມແລ້ວ ເຕັມແລ້ວສຸເຈົ້າເອີຍ ຊິໃສ່ໃນໃສ ບໍ່ໄດ້ເອົາອີ່ຫຍັງມາເນາະ ເອົາເບິດນີ້ ຊິບໍ່ນຸ່ງສິ້ນເລີຍ. ມື້ນີ້ກໍລືມໃສ່ສົ້ງມາ ກໍເລີຍບໍ່ໄດ້ໂຊໃຫ້ FC ເບິ່ງເດີຈ້າ ເພາະວ່າຖອດກາງຄືນ ແລ້ວກໍລືມເອົາມາເລີຍເນາະ. ແຮ ນີ້ ເບິ່ງນີ້. ຈັ່ງໃດກໍຝາກຈົບຄລິບພຽງເທົ່ານີ້ເດີ ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງພວກເຮົາແດ່ເດີ. ນີ້ ເຫັດປວກມີແຕ່ດອກໃຫຍ່ໆ. ໄປ ເຮົາຊິຢອກແມ່ວ່າເຮົາໄດ້ເຫັດປວກ ເຮົາຊິບອກວ່າໄດ້ເຫັດປວກ ມາເບິ່ງວ່າເພິ່ນຊິດີໃຈຫຼືບໍ່ເນາະ ເພາະວ່າເພິ່ນຈົ່ມວ່າຊິກິນເຫັດຕະຫຼອດນະ. ໄປເບິ່ງກັນເລີຍ ວ່າເພິ່ນຊິເປັນແນວໃດ ຊິດີໃຈບໍ່ທີ່ເຮົາຊິບອກວ່າໄດ້ເຫັດເນາະ. ອັນນີ້ກໍຄືທີເຈ. ໄປ ອັນນີ້ກໍເຕັມກະເປົາແລ້ວເນາະ ເກືອບໆ ນີ້ເຕັມສິ້ນແລ້ວເນາະ. ເຮົາຊິໄປໃຫ້ຄຸນແມ່ເບິ່ງວ່າເພິ່ນຊິດີໃຈຫຼືບໍ່ທີ່ໄດ້ເຫັນເຫັດ. ເນາະ ເຮົາຊິຫຍອກເພິ່ນວ່າເຮົາໄດ້ເຫັດເນາະ. ນີ້ກໍຄືບໍ່ແມ່ນເຫັດກິນດອກ ເຫັດເບື່ອເນາະ ແຕ່ບໍ່ຮູ້ວ່າ FC ໃດທີ່ວ່າເຄີຍກິນຫຼືວ່າໃດເນາະ. ນີ້ຈະເປັນເຫັດກິນຫຼືບໍ່ນີ້ FC ຄອມເມັນມາເດີ ເພາະວ່າເຮົາເບິ່ງ ເຮົາບໍ່ເຄີຍກິນເນາະ. ແຕ່ວ່າ FC ໃດທີ່ວ່າຮູ້ຈັກ ແລ້ວກະຢ່າລືມຄອມເມັນມາເດີ ວ່າເຄີຍກິນນີ້ເນາະ. ນີ້ ໄປ ເຮົາຊິຫຍອກອີ່ແມ່ວ່າເຮົາຊິໄດ້ເຫັດເນາະ. ປະເດີ ບໍ່ໄດ້ຂວດລະ ຖ່າຍ ເພິ່ນດີໃຈເນາະ ໄປເບິ່ງກັນ. ມາ ຕອນນີ້ກໍເພິ່ນດີໃຈເນາະ ແມ່ເອົາ ໄປຈະມາ ວ້າ ໄດ້ແລ້ວເນາະ ເຫັດປວກ ນີ້ ເພິ່ນຄິດວ່າເຫັດເນາະ ບໍ່ແມ່ນເຫັດປວກ ເຮົາຫຍອກເພິ່ນ ເພິ່ນດີໃຈນີ້. ໄປ ຈົບຄລິບ.